ນີ້ກໍຄືວິວບັນຍາກາດຫ້ອງທຸກຄົນ. ນີ້ຊິຕິດບ້ານເຮືອນຂອງເຂົາປະມານນີ້ແຫຼະທຸກຄົນ. ຕິດບ້ານເຮືອນຂອງເຂົາປະມານນີ້ແຫຼະ. ຄ່າຫ້ອງນີ້ຂຶ້ນຢູ່ 100 ເນາະທຸກຄົນ. ນີ້ມີຫ້ອງວ່າງຢູ່ເດີທຸກຄົນ ຫ້ອງວ່າງຢູ່. ນີ້ກໍຄືບັນຍາກາດສວນທຸກຄົນ ບັນຍາກາດສວນ ບັນຍາກາດທຸກຄົນ. ນີ້ວິວໜ້າຕ່າງກໍຊິຕິດກັບເຮືອນເຂົາເນາະ ເຮືອນເຂົາປະມານນີ້ທຸກຄົນ. ໂອ້ຍ ບັນຍາກາດ ໂອ້ຍ ມີນົກນຳ ເຫັນບໍ່? ມີນົກນຳ ນົກມັນໄປຂີ້ໃສ່ເສື້ອຜ້າກັນ. ບັນຍາກາດດີຄັກ. ຕອນນີ້ເປັນເວລາປະມານ 5 ໂມງ 40 ນາທີ. ປາດ ເຫັນບໍ່ ບັນຍາກາດ ບັນຍາກາດເຂົາ. ກາບທັກທາຍສະບາຍດີ ສະຫວັດດີຄັບທຸກຄົນ. ມື້ນີ້ຊິມາຣີວິວຫ້ອງໃນປີ 2026 ວ່າຄ່າຫ້ອງຊິຂຶ້ນຫຼືບໍ່ເນາະທຸກຄົນເນາະ. ໄປເບິ່ງກັນເດີທຸກຄົນ. ຕອນນີ້ກໍເປັນວັນທີ 9 ເດືອນ 3 2026 ເນາະທຸກຄົນ. ມາເບິ່ງກັນວ່າຫ້ອງພັກຂອງແຮງງານລາວທີ່ມາເຮັດງານໃນປະເທດໄທນີ້ ຄ່າຫ້ອງຂຶ້ນຫຼືບໍ່ເນາະທຸກຄົນເນາະ. ເອົາ ໄປເບິ່ງນຳກັນເດີທຸກຄົນ. ແລະນີ້ກໍຄືຫ້ອງຂອງເຮົາເນາະ ຫໍພັກຂອງເຮົາ ຄ່າຫ້ອງໃນປີ 2016 ນີ້ຂຶ້ນຢູ່ 100 ບາດທຸກຄົນ ກໍເປັນ 2,100 ບາດເນາະ. ນີ້ກໍຄືວິວບັນຍາກາດຫ້ອງທຸກຄົນ. ນີ້ຊິຕິດບ້ານເຮືອນຂອງເຂົາປະມານນີ້ແຫຼະທຸກຄົນ. ຕິດບ້ານເຮືອນຂອງເຂົາປະມານນີ້ແຫຼະ. ຄ່າຫ້ອງນີ້ຂຶ້ນຢູ່ 100 ເນາະທຸກຄົນ. ນີ້ມີຫ້ອງວ່າງຢູ່ເດີທຸກຄົນ ຫ້ອງວ່າງຢູ່. ນີ້ກໍຄືບັນຍາກາດສວນທຸກຄົນ ບັນຍາກາດສວນ ບັນຍາກາດທຸກຄົນ. ບັນຍາກາດຫ້ອງເນາະ ຫ້ອງເດືອນໜຶ່ງ 2,100 ບາດ ກໍຊິເປັນປະມານນີ້. ມີສອງຊັ້ນເນາະທຸກຄົນ ມີສອງຊັ້ນ. ຊັ້ນແລກ 2,200 ທຸກຄົນ ຊັ້ນລ່າງ 2,200 ແລະ ຊັ້ນບົນ 2,100 ບາດເນາະ. ບໍ່ຮູ້ທຸກຄົນວ່າຊັ້ນລ່າງກັບຊັ້ນບົນນີ້ຕ່າງກັນແນວໃດເນາະ ລາຄາມັນຄືຕ່າງກັນເນາະ. 2,200 ຂ້າງລ່າງ 2,200 ຢູ່ຂ້າງບົນ 2,100 ບາດເນາະ. ແລະເຮົາຊິເຂົ້າໄປເບິ່ງຫ້ອງເຮົາເນາະວ່າມັນຊິເປັນຈັ່ງໃດທຸກຄົນ. ໃນຫ້ອງ ຫ້ອງເຮົາກໍຊິຮົກໆແດ່ເນາະທຸກຄົນ ມັນຮົກໆແດ່. ໂອ້ ວັນຢຸດນີ້ກໍຄືໄປອອກກຳລັງກາຍເນາະ. ນີ້ກໍຄືຜູ້ບ່າວສະຫວັນນະເຂດ. ປົກກະຕິນີ້ເຂົາຊິບໍ່ຄ່ອຍມາເຕະຕໍ່ນະ ເຂົາຊິບໍ່ຄ່ອຍມາປະມານ 5 ໂມງເດ້ 6 7 ໂມງເລີຍ. ມື້ນີ້ຄືມາໄວວະ. ບັນຍາກາດຫ້ອງ ລູກຕະລິງປິງ ເພິ່ງເຫັນນະ ເພິ່ງເຫັນຄັ້ງແລກ ລູກຕະລິງປິງ. ລູກພີ່ຈະບໍ່ຫາ ອາຈານຈະບໍ່ໂທນຳ ເພິ່ນເປັນຫຍັງ? ກົກບັກມ່ວງກົກນີ້ຕາຍແລ້ວ. ດຽວລົງໄປ ກຳລັງລົງໄປ. ເຂົາຕັດປາຍແມ່. ມາເບິ່ງຫ້ອງເຮົາຕໍ່. ນີ້ບັນຍາກາດຫ້ອງເຮົາກໍຊິມີປະມານນີ້ແຫຼະທຸກຄົນ. ຫ້ອງເຮົາ ເດືອນລະ 2,100 ບາດ ແຖມຜູ້ສາວຄົນໜຶ່ງ. ຫ້ອງກໍຊິຮົກໆແດ່ ບໍ່ໄປ. ຫ້ອງເຕະຕໍ່ ຫ້ອງກໍຊິຮົກໆແດ່ເນາະ. ບໍ່ແມ່ນຮົກໆກັນດີພຸ້ນເດນີ້. ຊ່ວ່າຊິເຮັດຂະໜົມໝໍນີ້. ໄປກິນຊາໄປແລ້ວ ທຳໄປກິນກັນ. ເສື້ອຜ້າຫຼາຍແທ້ທຸກຄົນ ຫຼາຍຂະໜາດ. ເສື້ອພະນັກງານນະ ເສື້ອເຊຟນີ້ທຸກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າໂຕ 10 ໂຕ ຫຼາຍຄັກ. ສ່ວນສົ້ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດ ໃນຫ້ອງນີ້ມີແຕ່ເຄື່ອງ. ໃຜເມຍໃຜເປັນຄືເມຍເຮົານີ້ ຕິດແຕ່ໜັງຈີນ ເບິ່ງທັງວີ້ທັງວັນ. ຫ້ອງເດືອນລະ 2100 ບາດ ກະຊິປະມານນີ້. ມາເບິ່ງຄ່າຫ້ອງເດືອນທີ່ແລ້ວ ເຮົາເສຍຢູ່ປະມານເທົ່າໃດເນາະ. ດຽວເອົາບິນຄ່າຫ້ອງໃຫ້ເບິ່ງ. ນີ້ວິວໜ້າຕ່າງກໍຊິຕິດກັບເຮືອນເຂົາເນາະ ເຮືອນເຂົາປະມານນີ້ທຸກຄົນ. ໂອ້ຍ ບັນຍາກາດ ໂອ້ຍ ມີນົກນຳ ເຫັນບໍ່? ມີນົກນຳ ນົກມັນໄປຂີ້ໃສ່ເສື້ອຜ້າກັນ. ບັນຍາກາດດີຄັກ. ຕອນນີ້ເປັນເວລາປະມານ 5 ໂມງ 40 ນາທີ. ປາດ ເຫັນບໍ່ ບັນຍາກາດ ບັນຍາກາດເຂົາ. ນີ້ມາເບິ່ງຄ່າຫ້ອງທຸກຄົນ ຄ່າຫ້ອງເດືອນທີ່ແລ້ວນະ ນີ້ ເຫັນເນາະ 2680 ບາດ. ຄ່າຫ້ອງຈິງ 2100 ບາດ ຄ່າໄຟ 416 ບາດ. ແພງຕົວະ ເຮົາຄືໃຊ້ໄຟຫຼາຍແທ້ເຮີ້ຍ. ຄ່ານ້ຳ 144 ບາດ ຄ່າຂະຫຍະ 20 ເລກໄຟ 1755 52 ໜ່ວຍ ໜ່ວຍລະ 8 ບາດເນາະ ໄມ່ໃຊ່ 52 ຄື ນີ້ເຫັນບໍ່? ບໍ່ຮູ້ເທົ່າໃດ ກໍຄືເຂົາເອົາມາໃຫ້ເທົ່າໃດກໍເສຍເທົ່ານັ້ນນະ ບໍ່ຮູ້ເລີຍ. ອັນນີ້ກໍຄືຕັດບັນຫາໄດ້ເລີຍ ເພາະວ່າເຮົາເປັນຄົນທີ່ບໍ່ຄ່ອຍສົງໄສຫຍັງຫຼາຍນະທຸກຄົນ. ຫ້ອງກໍຊິປະມານນີ້ແຫຼະ. ໂອ້ຍ ທຸກເດືອນນີ້ປະມານເພິ່ນຊິມາເກັບເງິນເນາະ ບໍ່ເກີນວັນທີ 1 ເນາະ ບາງທີກໍສູງສຸດກໍວັນທີ 2 ທີ 3 ເພິ່ນຊິຮູ້ວ່າເຮົາຢຸດງານວັນຈັນເນາະ ເພິ່ນກໍຊິ ຖ້າເງິນເດືອນອອກວັນເສົາວັນອາທິດ ເພິ່ນກໍຊິມາເກັບວັນຈັນ ແຕ່ຖ້າເງິນເດືອນອອກວັນພຸດ ວັນພະฤຫັດ ເພິ່ນກໍຊິມາເກັບ ລື່ນມາປະມານໜຶ່ງມື້ນະທຸກຄົນ ຊິປະມານນີ້ແຫຼະທຸກຄົນ. ການເຮັດງານ ການເຊົ່າຫ້ອງ ການໃຊ້ຊີວິດໃນປະເທດໄທກໍບໍ່ມີຫຍັງຫຼາຍ. ດຽວຊິລອງເຮັດຂະໜົມເນາະ ມື້ນີ້ ຂະໜົມກ້ວຍ ວ່າຊິເປັນຈັ່ງໃດ. ນີ້ກໍຄືຈົບການຣີວິວຂອງຄ່າຫ້ອງ ນີ້ກໍຄືຈົບການຣີວິວຫ້ອງຂອງຄົນລາວທີ່ມາເຮັດງານໃນປະເທດໄທເນາະ ເດືອນໜຶ່ງ 2100 ບາດ. ທຸກຄົນ ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມແດ່ເດີທຸກຄົນເດີ. ສຳລັບຄລິບນີ້ລາໄປກ່ອນ ສະຫວັດດີຄັບ ບາຍບາຍ.